ຊາວພຸດທະສາສະນິກະຊົນຈຳນວນຫຼວງຫຼາຍ ຮ່ວມກັນແຫ່ ແລະ ຍົກຍໍສໍຟ້າ ພ້ອມທັງສົມໂພດພະພຸດທະຮູບທີ່ວັດບ້ານສົງເປືອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ໃນທ້າຍອາທິດຜ່ານມາ ໄດ້ມີອອກຕົນຍາດໂຍມຈຳນວນຫຼວງຫຼາຍ ພາກັນຫຼັ່ງໄຫຼເຂົ້າມາຮ່ວມກັນແຫ່ ພ້ອມຍົກຍອດສໍຟ້າຫ້າຍອດ ຂຶ້ນສູ່ຫຼັງຄາຫໍພະ, ໄຫວ້ພະຮັບສິນ ແລະ ຮ່ວມກັນເຮັດບຸນສະເຫຼີມສະຫຼອງຫໍພະພຸດທະຮູບທີ່ພວມສ້າງສຳເລັດ 100% ທີ່ວັດບ້ານສົງເປືອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ພ້ອມທັງຮ່ວມກັນສົມໂພດພະພຸດທະຮູບຈຳນວນ 15 ອົງ ເພື່ອເປັນທີ່ກາບໄຫວ້ສັກກາລະບູຊາຂອງຊາວບ້ານທັງພາຍໃນ ແລະ ຕ່າງປະເທດ, ໂດຍພະອາຈານ ອາລຸນຕະຊາດ ເທບທິລາດ ຮັກສາການເຈົ້າອະທິການວັດບ້ານສົງເປືອຍ ໄດ້ໃຫ້ສຳພາດວ່າ. ຂໍຈະເລີນພອນ ສຸກສະບາຍດີ ບັນດາທ່ານສາທຸຊົນ ອອກຕົນຍາດໂຍມທັງຫຼາຍ. ມື້ນີ້ທາງວັດບ້ານສົງເປືອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນຂອງພວກເຮົາ ກໍຖືວ່າເປັນບັນຍາກາດທີ່ມີຄວາມໝາຍ ແລະ ຄວາມສຳຄັນ ທ່າມກາງການເຮັດບຸນຍົກຍອດສໍຟ້າ ແລະ ກໍສະເຫຼີມສະຫຼອງຫໍພະພຸດທະຮູບທີ່ພວມສ້າງສຳເລັດ ແລະ ນອກຈາກນີ້ ໃນຄ່ຳຄືນອີກບໍ່ພໍເທົ່າໃດນາທີນີ້ ຈະມີການສົມໂພດພະພຸດທະຮູບຈຳນວນ 15 ອົງ ຂອງເຈົ້າພາບເຈົ້າສັດທາ ທີ່ໄດ້ເປັນສັດທາສ້າງອົງພະພຸດທະຮູບ ເພື່ອມາປະດິດສະຖານຢູ່ໃນຫໍພະແຫ່ງນີ້ ເພື່ອໃຫ້ເປັນທີ່ກາບໄຫວ້ສັກກາລະບູຊາຂອງອອກຕົນຍາດໂຍມຊາວພຸດທັງຫຼາຍ ທັງພາຍໃນ ແລະ ຕ່າງປະເທດ ທີ່ໄດ້ເດີນທາງຂຶ້ນເໜືອລ່ອງໃຕ້ໄປໃກ້ໄປໄກ ຜ່ານວັດບ້ານສົງເປືອຍແຫ່ງນີ້, ຊຶ່ງວ່າຫໍພະຫຼັງນີ້ກໍເປັນຫໍພະທາງປູຊະນີຍະສະຖານອັນສຳຄັນ, ເປັນສາສະນະວັດຖຸອັນຢັ້ງຢືນ ທີ່ສະແດງເຖິງຄວາມຈະເລີນຮຸ່ງເຮືອງຂອງພຸດທະສາສະໜາ ແລະ ຄວາມຈະເລີນຮຸ່ງເຮືອງຂອງປະເທດຊາດບ້ານເມືອງ ໃຫ້ຄຽງຄູ່ຢູ່ກັບອອກຕົນຍາດໂຍມຄົນລາວບັນດາເຜົ່າ. ສະນັ້ນແລ້ວ ມາຮອດໃນເວລານີ້ ພວກເຮົາກໍໄດ້ເຮັດບຸນສະເຫຼີມສະຫຼອງຢ່າງຍິ່ງໃຫຍ່ມະໂຫລານ ແລະ ກະທ່າມກາງຄວາມປີຕິດີອົກດີໃຈຂອງຄູບາອາຈານ ຕະຫຼອດຮອດອົງການຈັດຕັ້ງບ້ານ, ເຖົ້າແກ່ແນວໂຮມ, ພໍ່ແມ່ປະຊາຊົນ ແລະ ເຈົ້າພາບເຈົ້າສັດທາທັງຫຼາຍທີ່ໄດ້ມາຮ່ວມອຸປະໂມທະນາເຮັດບຸນໃນມື້ນີ້. ໃນນາມອາດຕະມາພາບ ຫຼື ຂ້ານ້ອຍເອງ, ໃນນາມອົງຮັກສາການວ່າການເຈົ້າອະທິການວັດບ້ານສົງເປືອຍ ກໍຖືວ່າຮູ້ສຶກປີຕິໃຈດີອົກດີໃຈຫຼາຍ ແລະ ກໍຂໍອະນຸໂມທະນາຂອບອົກຂອບໃຈມາຍັງພໍ່ແມ່ຄູບາອາຈານ ຕະຫຼອດຮອດອອກຕົນຍາດໂຍມເຈົ້າພາບທີ່ອຸປະຖຳໃຫ້ການຄ້ຳຊູ ບໍລິຈາກສ້າງນ້ຳກະທຳບຸນອຸປະຖຳວັດບ້ານສົງເປືອຍຕະຫຼອດມາດ້ວຍດີ. ກໍຂໍອະນຸໂມທະນາອ້າງອີງເອົາຄຸນພະສີລັດຕະນະໄຕ ຄືຄຸນພະພຸດ, ຄຸນພະທຳ ແລະ ຄຸນພະສົງ ຈົ່ງມາເປັນເດຊະຕະບະຄຸ້ມຄອງໃຫ້ບັນດາທ່ານທັງຫຼາຍ ຈົ່ງປະສົບພົບພໍ້ໄປແດ່ຄວາມສຸກຄວາມຈະເລີນດັ່ງພອນສີ່ປະການ ຄືອາຍຸ, ວັນນະ, ສຸຂະ, ພະລະ ທຸກທ່ານທຸກຄົນຕະຫຼອດໄປເທີ້ນ. ຂໍອະນຸໂມທະນາ ສາທຸ. ພ້ອມນີ້ ທ່ານນາງ ແສງຕາເວັນ ບຸບພົມວິຫານ ເຈົ້າຂອງວິທະຍາໄລ BCT ເພື່ອການສຶກສາດ້ານໄອທີ ຕາງໜ້າໃຫ້ກັບເຈົ້າພາບເຈົ້າສັດທາ ກໍໄດ້ໃຫ້ສຳພາດວ່າ ຕົນ ແລະ ຄອບຄົວມີຄວາມຮູ້ສຶກດີໃຈທີ່ໄດ້ຮ່ວມເຮັດບຸນເຮັດທານໃນຄັ້ງນີ້ ໂດຍໄດ້ນຳເອົາວັດຖຸປັດໄຈທີ່ອອກມາຈາກຄວາມບໍລິສຸດໃຈ, ເຊິ່ງຜ່ານມາທາງຄອບຄົວກໍໄດ້ຮ່ວມທຳບຸນມາແລ້ວຫຼາຍວັດ, ລວມເຖິງວັດບ້ານສົງເປືອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນໃນຄັ້ງນີ້. ກ່ອນອື່ນກະຂໍສະບາຍດີເນາະ ເບິດທຸກທ່ານທຸກຄົນເດີ. ເຮົາລະໃນນາມຄອບຄົວເນາະ ທ່ານອຸດຕະມະ ນາງແສງຕາວັນ ບຸດພົມວິຫານ ພ້ອມຄອບຄົວ ແລ້ວກະມີທີ່ເປັນເຈົ້າສັດທາໃນການເຮັດບຸນໃນຄັ້ງນີ້ ລະແມ່ນຍອດສໍຟ້າຫັ້ນສາມຍອດນະ. ຍອດເອກ ຍອດທຳອິດຫັ້ນລະແມ່ນຄອບຄົວທ່ານອຸດຕະມະນີ້ ກະຄືຄອບຄົວນີ້ ພ້ອມຄອບຄົວ. ແລ້ວຍອດທີສອງຫັ້ນລະແມ່ນນ້ອງສາວກັບຂອງນ້ອງເຂີຍ ທ້າວຕູ ນາງສຸກສາຄອນ ດວງພະຈັນເນາະ ຢູ່ສະຫະລັດອາເມລິກາ. ແລ້ວຍອດທີສາມຫັ້ນລະແມ່ນຂອງທ້າວແຟຣນຊິສໂກ ນ້ອງເຂີຍ ແລະ ນ້ອງສາວ ນາງລັດສະນີພອນ ພ້ອມຄອບຄົວ. ແລະ ກໍເປັນເຈົ້າສັດທາທານພະພຸດທະຮູບ ສັດທາພະພຸດທະຮູບພະເຈົ້າໃຫຍ່ນີ້ ແລ້ວກະພະປະຈຳວັນເກີດ ວັນຈັນ ແລ້ວກະວັນອັງຄານ ແລ້ວກະວັນທິດ ແລ້ວກະພະກະຈາຍ ໄດ້ເປັນເຈົ້າສັດທາໃນບຸນໃນຄັ້ງນີ້ນີ້ນະ ທີ່ໄດ້ຍົກຍອດສໍຟ້າ ແລ້ວກະສົມໂພດພະພຸດທະຮູບສອດແຈ້ງພຸ້ນແຫຼະ ມື້ນີ້ຫັ້ນນະ. ມີຄວາມຮູ້ສຶກດີໃຈຫຼາຍເນາະ ທີ່ໄດ້ເຮັດບຸນເຮັດທານໃນຄັ້ງນີ້ ກະເພາະວ່າອອກຈາກໃຈຈິງບໍລິສຸດຂອງຄອບຄົວເນາະ ທັງສາມຄອບຄົວຂອງ ຂອງອັນນ່າ ຄັນອັນນ່ານີ້ນີ້ເນາະ ຂອງອັນນ່າຜູ້ກຳລັງເວົ້າຢູ່ນີ້ແຫຼະ ແລ້ວກະຄອບຄົວນ້ອງນຸ່ງ ສາມຄອບຄົວເອື້ອຍນ້ອງນີ້ ແລ້ວກະແມ່ນ ກະຊິວ່າ ແລ້ວກະໄດ້ສ້າງບຸນສ້າງທານນີ້ຫຼາຍຢ່າງເນາະ ຄືເຄີຍໄດ້ສ້າງພະພຸດທະເຈົ້າໃຫຍ່ເປັນພະທອງໃຫຍ່ ອັນນ່າ ຢູ່ສິມ ກະຢູ່ສິມບ້ານໂນນສະຫວ່າງ ເມືອງວຽງຄຳ ແຂວງວຽງຈັນ ກະພ້ອມກັນສາມຄອບຄົວເອື້ອຍນ້ອງ ແລ້ວກະໄດ້ສ້າງຫຼາຍໆຢ່າງຫັ້ນແຫຼະເນາະ ໄດ້ເຮັດບຸນ ແລ້ວກະຢູ່ວັດດອນແກ້ວ ກະສ້າງພະພຸດທະເຈົ້າໃຫຍ່ ເຄີຍໄດ້ສ້າງມາຫຼາຍໆຢ່າງ ເຮັດບຸນເຮັດທານນີ້ກະ ທາງພຸດທະສາສະໜານີ້ກະໄດ້ເຮັດ ຖືວ່າຫຼາຍ ທາງໄດ້ ຄັນຊິວ່າລະກະຄືກອງກະຄືກັນ ກອງອັດຖະນີ້ກະຫຼາຍ ກອງບວດ ກອງຫົດ ລະກອງມະຫາກັນຖິນ ລະກະພະໄຕປິດົກກະໄປທອດຢູ່ອັນນ່າ ຫຼວງພະບາງ ຢູ່ບ່ອນອັນນ່າ ວັດພູສີ ຢູ່ເທິງພຸ້ນລະເນາະ ຖືວ່າໄດ້ສ້າງທາງພຸດທະສາສະໜານີ້ຫຼາຍ ລະກະອັນນ່າ ຊ່ວຍເຫຼືອທາງສັງຄົມກະຫຼາຍເນາະ ຊ່ວຍເຫຼືອທາງສັງຄົມນີ້ກະຫຼາຍຢ່າງໃນທົ່ວປະເທດພຸ້ນລະ. ເຊິ່ງງານບຸນໃນຄັ້ງນີ້ລວມຍອດປັດໄຈໄດ້ທັງໝົດ 150 ລ້ານກີບ ເພື່ອນຳໄປສືບຕໍ່ກໍ່ສ້າງຫໍພະພຸດທະຮູບທີ່ພວມສ້າງສຳເລັດ 100 ສ່ວນ 100 ອັນເປັນທີ່ກາບໄຫວ້ສັກກາລະບູຊາຂອງຊາວພຸດທີ່ໄດ້ເຂົ້າມາຮ່ວມທຳບຸນທີ່ວັດແຫ່ງນີ້.